ວິທີການປ່ຽນ ຫຼືວ່າປິດເປີດລະຫັດທຸລະກຳ, ລະຫັດການຖອນເງິນໃໝ່ໃນ XR Trade. ກ່ອນອື່ນໃຫ້ທຸກຄົນເຂົ້າສູ່ລະບົບກ່ອນ ແລ້ວຄລິກເຂົ້າທີ່ຮູບໂປຣໄຟເລີຍ. ເລື່ອນຂຶ້ນໄປ, ເລື່ອນຂຶ້ນໄປ, ເຮົາຈະເຫັນລະຫັດທຸລະກຳ ແລ້ວຄລິກເຂົ້າທີ່ປຸ່ມສີຂຽວນີ້ເລີຍ. ບລັອກທີໜຶ່ງຈະໃຫ້ໃສ່ລະຫັດຜ່ານ Gmail ທີ່ວ່າເຮົາສະໝັກ XR Trade. ຫ້ອງທີສອງກໍຄືລະຫັດຢືນຢັນເມວເນາະ. ທີສາມກໍຄືລະຫັດ 2FA. ເຮົາຈະໃສ່ລະຫັດຜ່ານກ່ອນ. ໂອເຄ ໃສ່ໃຫ້ຖືກເນາະ ແລ້ວກົດສົ່ງເມວເລີຍ. ໃນ 60 ວິນາທີ ເຮົາຕ້ອງໄປເອົາລະຫັດ OTP ທີ່ສົ່ງໄປ Gmail. ໂອເຄ ສົ່ງມາແລ້ວ ຄັດລອກເອົາ ໄປວາງເຊັນເລີຍ ລະຫັດຢືນຢັນເມວ. ບລັອກທີສາມກໍຄືລະຫັດ 2FA ຢູ່ແອັບ Authenticator ເນາະ. ໂອເຄ ຄັດລອກເອົາ ກໍວາງໃສ່ເລີຍ. ກົດປິດການໃຊ້ງານ. ເຮົາປິດສຳເລັດແລ້ວ ເຮົາຕ້ອງທຳການເປີດອີກຄັ້ງເນາະ. ຖ້າວ່າບໍ່ເປີດລະຫັດທຸລະກຳນີ້ ຈະບໍ່ສາມາດຖອນເງິນໄດ້. ວິທີການເປີດກໍຄລິກເຂົ້າປຸ່ມສີຂາວເລີຍ. ຫ້ອງທີໜຶ່ງ ໃສ່ລະຫັດຢືນຢັນ, ໃສ່ລະຫັດເຂົ້າສູ່ລະບົບຂອງເຮົາ, ລະຫັດທີ່ເຮົາສະໝັກເນາະ. ແລ້ວແນະນຳໃຫ້ທຸກຄົນຂ້າມມາທີ່ບລັອກທີສາມກ່ອນ, ບລັອກທີສາມ ແລະ ທີສີ່ກ່ອນ, ຕັ້ງລະຫັດທຸລະກຳກ່ອນ. ຕັ້ງແບບງ່າຍໆເລີຍເນາະ, ເຮົາຈະຕັ້ງແບບໃດກໍໄດ້ທີ່ວ່າເຮົາຈື່, ຍົກເວັ້ນກໍຄື 1 2 3 4 5 6 ນີ້ຈະບໍ່ໄດ້, 1 2 2 3 3 ນີ້ໄດ້ຢູ່ເນາະ, ແຕ່ວ່າມັນຈະງ່າຍເກີນໄປ. ອັນນີ້ຕົວຢ່າງ, ທຸກຄົນກໍໃສ່ວັນເດືອນປີເກີດ, ໃສ່ຫຍັງກໍໄດ້ເນາະ. ແລ້ວຈຶ່ງກັບມາບລັອກທີສອງ, ແນະນຳໃຫ້ທຸກຄົນແຄປເອົາໄວ້ ຫຼືວ່າຈົດບັນທຶກເອົາໄວ້ເນາະ, ເພື່ອວ່າປ້ອງກັນລືມ. ຖ້າລືມກໍຕ້ອງໄດ້ປິດເປີດໃໝ່ອີກຄັ້ງ, ມັນຈະ 24 ຊົ່ວໂມງເນາະ. ໂອເຄ ກົດລະຫັດຢືນຢັນເມວເລີຍ, ລູກສອນ 60 ວິນາທີ ໄປເອົາລະຫັດຢືນຢັນເມວ, ກົດເຂົ້າໄປ. ໂອເຄ ສົ່ງມາແລ້ວ, ຄັດລອກ ວາງໃສ່ທີ່ລະຫັດຢືນຢັນເມວ, ເລື່ອນຂຶ້ນໄປໜ້ອຍໜຶ່ງ, ເປີດໃຊ້ງານເລີຍ. ພຽງແຕ່ເທົ່ານີ້ ການປິດເປີດ ຫຼືວ່າການປ່ຽນລະຫັດທຸລະກຳ, ລະຫັດການຖອນເງິນໃໝ່ແບບງ່າຍໆ ກໍຖືວ່າສຳເລັດ. ແຕ່ວ່າມັນຈະໃຫ້ລໍ 24 ຊົ່ວໂມງເນາະ ຈຶ່ງຈະສາມາດຖອນເງິນອອກຈາກລະບົບໄດ້. ເພາະສະນັ້ນ ຖ້າວ່າບໍ່ເຂົ້າໃຈຕົວໃດ ກໍສາມາດທັກປຶກສາສອບຖາມໄດ້. ການລົງທຶນມີຄວາມສ່ຽງ, ຕ້ອງສຶກສາໃຫ້ດີກ່ອນລົງທຶນນະ.